ໂອ້ ເຮລໂລ ເຮລໂລ ບໍ່ເອີ້ນແດ່ເນາະ. ອີ່ມແລ້ວບໍ່ເນາະ ສາວໆ ພຸ້ນ ສາວໆ ຂ້ອຍຫິວເຂົ້າແຮງ. ຮັລໂຫຼ ສະບາຍດີທຸກຄົນ. ເບິ່ງເດີ ນາງສາວແຕ່ລະຄົນຄືແບບວ່າ ຕອນນີ້ອະ ກິນອະເລັດອະລ່ອຍມາກເລີຍອະ. ຄຸນປາຄະ ຮູ້ສຶກຈັ່ງໃດ? ຮູ້ສຶກແຊບຄັກ ກິນໄປກິນມາແລ້ວມັນອີ່ມ. ມາກິນເຂົ້ານຳກັນເດີອ້າຍ. ມາອ້າຍມາ ມາກິນເຂົ້ານຳກັນ. ເອີຍ ບໍ່ແມ່ນເອີ້ນຕາກ້ອງບໍ? ເປີດຊ່ອງ. ມາເດີ ມາກິນອາຫານ ແຊບກວ່າອາຫານກະເອື້ອຍນີ້ແຫຼະ. ນ້ອງກິນເບຍບໍ່ໄດ້ ແຕ່ພາອ້າຍໄປກິນນ້ອງໄດ້ຢູ່ເດີ. ຮາຍ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງອາລິຕ້າສາວຜົມຍາວເດີ. ປ້າ ມື້ນີ້ພິເສດທຸກຄົນ ມາແບບແປກໜ້າແປກຕາ ເພາະວ່າມື້ນີ້ເຮົາໄດ້ມາເດີນແບບຮ້ານຄຳພໍໃຈ ເຊິ່ງວ່າເປັນມື້ທີ່ຄົບຮອບ 9 ປີທີ່ເປີດຮ້ານຄຳພໍໃຈເນາະທຸກຄົນ. ມື້ນີ້ອາລິຕ້າເປັນກຽດຫຼາຍເນາະ ທີ່ໄດ້ມາເດີນແບບໃຫ້ຮ້ານຄຳເນາະ. ທຸກຄົນ ດຽວເຮົາຊິພາມາເບິ່ງບັນຍາກາດເນາະ ເຊິ່ງວ່າອີກປະມານ 15 ນາທີ ອາລິຕ້າກໍຊິໄດ້ອອກໄປເດີນແລ້ວເນາະ ແຕ່ວ່າອາລິຕ້າຢູ່ຄິວທີ 13 ເນາະ. ຊິພາມາເບິ່ງສາວໆແຕ່ລະຄົນວ່າງາມສ່ຳໃດ ໃສ່ຊຸດປະມານໃດ ເຊັດຄຳປະມານໃດເນາະ. ຂອງແທ້ເດີທຸກຄົນນີ້ ຮູ້ສຶກແບບກົວໆເນາະ ແຕ່ວ່າບໍ່ເປັນຫຍັງ ກາດອ້ອມຂ້າງອ້ອມແອວຢູ່ເນາະ ຢູ່ນອກ. ໄປ ດຽວເຮົາຊິພາມາເບິ່ງເນາະ. ໂອ້ ນີ້ນາງສາວຮ້ານຄຳພໍໃຈປີ 2026. ສະບາຍດີ ສະບາຍດີ ນ້ອງເອງ. ມື້ນີ້ມາໃນຊຸດສີ ແດງ ແດງຄືເກົ່າ. ສວຍງາມມາກ. ໃຊ່. ສາຍຄໍເທົ່າໃດ? ສາຍຄໍ 10 ບາດ ຕ່າງ 1 ບາດ ແຫວນຂ້າງລະ 1 ບາດ ກ້ອງແກນຂ້າງລະ 5 ສາຍແອວ 27 ລວມທັງໝົດ 50 ບາດ. 50 ບາດ ດຽວນີ້ລາຄາເທົ່າໃດລະເຮີ້ຍ? ເກືອບ 2 ຕື້ພຸ້ນລະມັ້ງ. ບໍ? ເອີເນາະ. ບາດລະ 70,000 ປາຍມື້ນີ້. ຂົນລຸກ ເວົ້າເລື່ອງລາຄາແລ້ວຂົນລຸກເນາະ. ອັນນີ້ນ້ອງມຸກເນາະ ມຸກດາລີ ແສງໜູທອງ. ດຽວມາເບິ່ງຄົນຕໍ່ໄປເນາະທຸກຄົນ. ໃສ່ແລ້ວໝູ່ເຮົາ ເບິ່ງໝູ່ເຮົາຊິອອກກ່ອນໝູ່ນີ້. ໝວຍ ໝວຍ ເຂົ້າກ້ອງນຳແດ່. ສະບາຍດີ. ສະບາຍດີ. ເປັນຈັ່ງໃດມື້ນີ້ເຮີ້ຍ? ມື້ນີ້ບໍ? ກະຮູ້ສຶກຕື່ນເຕັ້ນນະ ຄົນຫຼາຍໃດ໋ມື້ນີ້. ເພາະວ່າເຮົາຜ່ານເວມາໄດ້ສອງເວນະ. ສາວໝວຍນີ້ເພິ່ນເປັນນາງສາວອຸ່ນດາລາເນາະທຸກຄົນ ເຊິ່ງວ່າເພິ່ນຈະໄດ້ເຂົ້າຮອບແປດ ທັອບແປດຂອງຮ້ານຄຳພໍໃຈເນາະ ແຕ່ເພິ່ນໄປໄດ້ລາງວັນຢູ່ທີ່ ຫຼືວ່າຮັບຕຳແໜ່ງຢູ່ທີ່ຮ້ານອຸ່ນດາລາເນາະ. ເວທີອຸ່ນດາລາຜ້າໄໝລາວ. ໄດ້ຕຳແໜ່ງຫຍັງ? ຮອງຊະນະເລີດ. ມາຮອບນີ້ສາວໝວຍເພິ່ນເດີນງາມໆ ທຸກຄົນ ອອກກ່ອນໝູ່ອີກໄດ໋ ຈັກໜ້ອຍກໍຮອດຄິວໄດ້ແລ້ວນີ້. ແມ່ນ. ຝາກຕິດຕາມແດ່ເດີ ຂໍກຳລັງໃຈແດ່ເດີ. ອຸ້ຍ ເຮັດໄດ້ກໍເຮີ້ຍ ຕອນເຮົາຊິຂຶ້ນເວທີ. ໂອເຄ ເອົ້າ ບາຍບາຍ. ເຊັດຄຳເທົ່າໃດນີ້? ເຊັດຄຳ 15 ບາດ ສ້ອຍນີ້ 7 ບາດ ຕ່າງນີ້ 1 ບາດ ສາຍແຂນຂ້າງລະ 3 ບາດ ແຫວນ 1 ບາດ ອີໆ ແຖມໃຫ້ອັນນີ້. ໂອເຄ ໃຫ້ຕຽມໆ ເຈົ້າຫັ້ນ. ມາທຸກຄົນ ຄົນຕໍ່ໄປເນາະ ນ້ອງລັກ ລັກສະນະ ບຸນທຳ. ລັກສະນະ. ເອີ ລັກສະນະ. ເອີຍ ສະບາຍດີ. ສະບາຍດີ. ເປັນຈັ່ງໃດເນາະມື້ນີ້? ຕື່ນເຕັ້ນ ຕື່ນເຕັ້ນແຮງ ຍອມຮັບເລີຍວ່າຕື່ນເຕັ້ນ. ເປັນຈັ່ງໃດຫຼັງຈາກຜ່ານເວທີຮ້ານຄຳພໍໃຈມາ? ກໍຕື່ນເຕັ້ນຄືເກົ່າເອື້ອຍ. ຕື່ນເຕັ້ນບໍ່? ແມ່ນ. ແຕ່ວ່າຍັງໝັ້ນຄືເກົ່າ. ເອີຍ ໝັ້ນກວ່າເກົ່າ. ເອີຍ ຫຼັງຈາກຜ່ານເວທີຮ້ານຄຳພໍໃຈໄປ ໄດ້ຕຳແໜ່ງຫຍັງອີກບໍ່? ໄດ້ຕຳແໜ່ງນາງສາວອຸ່ນດາລາຜ້າໄໝປີ 2026. ໄດ້ມົງແມ່ນບໍ່? ແມ່ນ. ຊະນະເລີດ. ຊະນະເລີດ. ໂອເຄ ມື້ນີ້ໃສ່ເຊັດຄຳຫຍັງ? ເຊັດຄຳ ບອກນ້ຳໜັກເລີຍບໍ່? ແມ່ນ. ອໍ ຕ່າງ 1 ບາດ ສ້ອຍ 10 ບາດ ສາຍແຂນຂ້າງລະ 3 ບາດ ແຫວນ 1 ບາດ ລວມທັງໝົດເປັນ 18 ບາດ. ເດີນຄິວທີເທົ່າໃດ? ຄິວທີ 10. ໂອເຄ ຢາກດົນຢູ່. ໃຜຕໍ່ໄປເນາະ? ຄຸນແມ່ ຄຸນແມ່ມາແລ້ວ. ອາລະ ຈັບກ້ອງເອື້ອຍແດ່. ອຸ້ຍ ເລີດໆ ເຂົ້າກັນຂະໜາດ. ສະຫວັດດີຄ່ະຄຸນແມ່. ເດີ ເປີດເພງນີ້ເດີ ນ້ອງເດີ ເປີດເພງນີ້ເດີ. ທຸກຄົນ ແມ່ຕາເຂົາມາຫາ. ສວຍເດີລູກ. ສະບາຍດີ. ສະບາຍດີ. ໂອ້ ໃສ່ສີຄືກັນເນາະມື້ນີ້. ແມ່ນຫວາ? ເປັນຈັ່ງໃດ ເຫັນລູກ? ເລີດມາກ. ໂອ້ຍ ສວຍຈົນບໍ່ຢາກຈື່. ວ້າ ບໍ່ຈື່ຮອດລູກ. ແມ່ເປັນຄົນຕຽມໄປເລີຍ. ໂອເຄ ດຽວແມ່ມາ ມາບໍ່ ມາກັບໃຜ? ມາກັບອີປາ ກັບອາລິດ ກັບອ້າຍກີ້ ສີ່ຄົນ ໂຕະດຽວເຫລອ? ແມ່ນ ນັ່ງຢູ່ທາງເຂົ້າສົນສຸດເລີຍ. ບໍ່ເປັນຫຍັງ ບໍ່ເປັນຫຍັງ. ໄປຢືນເບິ່ງເດີ. ຢືນເບິ່ງ. ຄັນບໍ່ເຫັນກໍເບິ່ງໃນອັນຈໍໃຫຍ່ເອົາກໍໄດ້. ດຽວຈັກໜ່ອຍຮອດຄິວຫັ້ນແຫຼະທຸກຄົນ ນ້ອງເພິ່ນມາຫາເນາະ ນ້ອງນ້ຳຝົນ. ເອົາຢາແກ້ປວດມາໃຫ້. ຂອບໃຈເດີ ດຽວຈັກໜ່ອຍຈະຄຸຍກັນໃໝ່. ໂອເຄ ບາຍບາຍ. ແມ່ ເລີດມາກ. ມາທຸກຄົນ ມາເບິ່ງຄົນຕໍ່ໄປເນາະ. ສຳບາຍດີ. ສະບາຍດີ. ແນະນຳຊ່ອງຕົວເອງເບິ່ງ. ສະບາຍດີ ສາວກີມ ມະນີດາເດີ. ແຕ່ວ່າຊ່ວງນີ້ກະບໍ່ໄດ້ອັດຄລິບໃດ ເພາະວ່າມົນໆຢູ່ ແມ່ນ ມົນວຽກຢູ່ເຮືອນຢູ່ຫັ້ນນະ. ຄວາມຮູ້ສຶກມື້ນີ້ກະຕື່ນເຕັ້ນໜ້ອຍໜຶ່ງເນາະ ເພາະວ່າເຮົາກະເປັນລຸ້ນເອື້ອຍເນາະ ນາງງາມລຸ້ນເອື້ອຍທີ່ແບບວ່າໃກ້ຊິແກ່ຊະລາແລ້ວ ແຕ່ວ່າກະໄດ້ມາຍ່າງຄືເກົ່າ ກະມີຄວາມຕື່ນເຕັ້ນ. ແຕ່ວ່າງານມື້ນີ້ອະລັງການແຮງ ສາວໆນີ້ມີແຕ່ຄົນງາມໆ ໂດຍສະເພາະສາວອາລິຕາຜົມຍາວນີ້ສວຍແຮງເດີທຸກຄົນ. ນ້ອງສາວຂ້ອຍຫັ້ນ ຕະຄາໄດ້ເປັນນາງງາມນີ້ແຮງງາມກວ່າເກົ່າ ຈາກທີ່ງາມຢູ່ແລ້ວກະແຮງງາມກວ່າເກົ່າອີກ. ເອື້ອຍນີ້ຕ້ອງຫຼົບໃຫ້ໄດ້ນີ້. ຫຼາຍໆ ມື້ນີ້ໃສ່ເຊັດຄຳເທົ່າໃດ? ສາຍຄໍ 5 ບາດ, ສາຍແຂນຂ້າງລະ 3 ແລ້ວກະແຫວນຂ້າງລະ 1, ຕ່າງຫູ 1 ລວມເປັນ 14 ບາດ. ຜູ້ໃດສົນໃຈ ຫຼືວ່າທັກເຂົ້າມາຖາມທາງເພຈຂອງຮ້ານຄຳຫໍໃຈກໍໄດ້ເດີ. CF ຕອນນີ້ກໍໄດ້ເລີຍ ຫຼືວ່າ CF ໃຫ້ອັນສາວກີ້ກໍໄດ້ເດີ ບໍ່ເປັນຫຍັງ. FC ສາວອາລິຕາ ຝາກຊ່ອງແດ່ເດີ ຊ່ອງຊື່ວ່າກີ້ ມະນີດາເນາະ ຝາກທຸກຄົນໄປຕິດຕາມແດ່ເດີ. ເປັນການຖ່າຍຄລິບແບບວ່າຣຽວໆ ຊີວິດປະຈຳວັນທົ່ວໄປຫັ້ນແຫຼະ ຝາກທຸກຄົນເຂົ້າໄປຕິດຕາມແດ່ເດີ. ຂອບໃຈ ຂອບໃຈເນາະ. ຄົນຕໍ່ໄປ ສະບາຍດີ. ເຮໂລເນາະ ສະບາຍດີເນາະ ດີດີ ພົມມະນີ ເປັນນາງສາວຮ້ານຄຳຫໍໃຈລຸ້ນທຳອິດເລີຍເນາະ ບໍ່ຮູ້ວ່າຫຼາຍຄົນຍັງຈື່ກັນບໍ່. ມື້ນີ້ກະມີໂອກາດເນາະ ມາຮ່ວມງານເດີນແບບເນາະ ຄົບຮອບຮ້ານຄຳຫໍໃຈ 9 ປີ. ອູ້ ຮູ້ສຶກຍິນດີຫຼາຍເລີຍ ເປັນງານທີ່ໃຫຍ່ແຮງ ແລ້ວກະແມ່ນາງຈັດເຕັມຫຼາຍ ມີແຕ່ລູກຄ້າ ແລ້ວກະຄົນຮັກແພງທີ່ມາຮ່ວມໃນງານນີ້ຫຼາຍເລີຍ. ຜ່ານມາຈັກປີແລ້ວທີ່ເອື້ອຍເຂົ້າ? ໂອ້ ຜ່ານມາບໍ ໜ້າຈະປະມານ 2022 ບໍ 2022 ເນາະ ປີທີ 4 ໜ້າຈະປີນີ້ປີທີ 4 ເນາະ ຄົບເກືອບ 4 ປີແລ້ວທີ່ຜ່ານມາ. ໂດຍ ໃຈຫຼາຍໆ. ມື້ນີ້ໃສ່ເສັ້ນຄຳເທົ່າໃດນີ້? ມື້ນີ້ໃສ່ເສັ້ນຄຳ ສາຍຄໍໜ້າຈະ 10 ບາດ ແລ້ວກະສາຍແຂນເບື້ອງລະ 3 ຕ່າງ 1 ແຫວນ 1 ລວມທັງໝົດໜ້າຈະ 18 ບາດເນາະ. ໂດຍ ຂອບໃຈເດີ. ໂດຍ ເບິ່ງຄຸນແມ່ກະ ຈະເປັນຫຍັງເດ ຄຸນແມ່ຕື່ນເຕັ້ນກວ່າລູກແລ້ວນີ້. ແມ່ນ. ຄືເປັນສັ່ນໆເຊັນໆ? ສັ່ນໆເຊັນໆຫຍັງ ແບບວ່າຢ້ານບໍ່ທັນລູກແດ່. ເອີ ແລ້ວກໍມາເຫັນແລ້ວກໍດີໃຈ. ເອີ ແລ້ວກໍດີໃຈ ສວຍມາກ. ໜ້າຕາເໝືອນນ້ຳຕາຈະໄຫຼເລີຍນະ. ມາ ຕິດຂົນຕາ ມາແມ່ຊິຕຽມໄປອັນນັ້ນ. ບໍ່ເປັນຫຍັງ ກ່ອນເຮົາ ດຽວເຮົາຊິໄປບັນທຶກເອົາຢູ່ໄລຟ໌ສົດ. ບັນທຶກອັນຕົວນັ້ນກໍໄດ້ບໍ? ເອີ ຢ້ານວ່າໃຫ້ແມ່ອັນຖ່າຍ. ຫຼືວ່າຈະໄປຖ່າຍໃຫ້ຫວາ? ເອີ ແມ່ຊິນັ່ງຢູ່ຫັ້ນແຫຼະ ແມ່ຊິຖ່າຍໃຫ້. ຊິເຫັນບໍ່? ຈັກແຫຼະ. ຢ້ານວ່າຈະໄປຢືນແລ້ວຢ້ານບັງກ້ອງບັງຫຍັງເຂົາ. ບໍ່ເປັນຫຍັງ ບໍ່ເປັນຫຍັງ ຂອບໃຈ. ເອົາໄປນັ່ງ. ອຸ້ຍ ທຸກຄົນ ໝູ່ເຮົາໃກ້ຊິອອກແລ້ວ. ສູ້ໆເດີເຮີ້ຍ ສູ້ໆເດີ. ອອກກ່ອນ ສວຍກ່ອນ. ເອົ້າ ຕຽມເດີຊຸມເຈົ້າ ຕາມຄິວ. ບໍ່ເປັນຫຍັງ ທຸກຄົນ. ດຽວນີ້ໃກ້ຊິຮອດຄິວເດີນແລ້ວເນາະ. ດຽວເຮົາບໍ່ໄດ້ຄຸຍຄົບເບິດທຸກຄົນໄດ໋ນີ້ນະ. ໃຜຄິວເທົ່າໃດແລ້ວນີ້ນະ? ໂອ້ ໃຫ້ເບິ່ງຄ່າວໆເນາະ. ຖ່າຍບໍ່ຄົບຄົນຊ້ຳ ເວລາຊ້າເນາະ. ດຽວອາລິຕາຊິຍ່າງຊ້ອມກ່ອນເນາະ ເພາະວ່າຢ້ານບໍ່ທັນ ເພາະວ່າຊຸດອາລິຕາຍາວແຮງ ຍາວແບບຢ້ານເກາະຢ້ານລົ້ມຫັ້ນນະ. ສະບາຍດີ ສະບາຍດີ ແນະນຳຕົວ. ສະບາຍດີ ແອັບແບວ ສາຍສາຄອນ ຮອງຊະນະເລີດ ນາງສາວຮ້ານຄຳພໍໃຈ ປີ 2026. ເປັນຈັ່ງໃດມື້ນີ້ ຍັງຕື່ນເຕັ້ນຢູ່ບໍ່? ຢາກສັ່ນ ຖ້າທຸກຄົນເບິ່ງໃນຄລິບກໍຈະເຫັນວ່າສັ່ນ. ກັງວົນຫຍັງບໍ່ມື້ນີ້? ຢ້ານຄັນໄດ ຄັນໄດມັນສັ່ນ ຢ້ານຕົກ ແຕ່ວ່າກໍເຮັດໃຫ້ເຕັມທີ່ ຊິຄຶງກະໂຕໃຫ້ໄດ້ ຊິບໍ່ໃຫ້ທຸກຄົນເຫັນຕອນຕົກ. ມື້ນີ້ໃສ່ເສັ້ນຄຳຫຼາຍປານໃດ? ສ້ອຍ 9 ບາດ, ຕ່າງ 1 ບາດ, ປະຫຼັກແຂນຂ້າງລະ 5 ບາດ, ແຫວນຂ້າງລະ 1 ບາດ, ສ່ວນສາຍແອວ 20 ບາດ, ລວມທັງໝົດ 42 ບາດ. ວ້າວ ເລີດເລີຍ. ໃຄແຕ່ຊຸມເຮົາທຸກຄົນ 2026 ສາມຄົນຊຸມເຮົາແມ່ນເຮົາຈະໄດ້ເດີນຄິວທີ 12 13 ແລ້ວກໍ 14 ເນາະ ເພາະວ່າມີ 14 ນາງສາວເນາະ ທີ່ວ່າມາເດີນ. ແຕ່ວ່າລິຕ້າຖ່າຍໃຫ້ບໍ່ເບິດທຸກຄົນເດີທຸກຄົນ ເພາະວ່າໃກ້ຊິຮອດຄິວຂອງແຕ່ລະຄົນແລ້ວນະ. ສູ້ໆເດີຊຸມເຈົ້າ. ຕື່ນເຕັ້ນແທນ ອາລິຕ້າບໍ່ຢາກລົບກວນເນາະ ເພາະວ່າໃກ້ຊິຮອດແລ້ວ. ທຸກຄົນ ດຽວອາລິຕ້າຊິຍ່າງໃຫ້ເບິ່ງວ່າຊຸດອາລິຕ້າມັນຍາກສ່ຳໃດເນາະ. ຢ້ານລົ້ມດຽວນີ້ນະ. ດຽວຊິຍ່າງໃຫ້ເບິ່ງຄ່າວໆເນາະ ເພາະວ່າອາລິຕ້າຫັ້ນ ອາລິຕ້າວ່າສູງແລ້ວ ແຕ່ວ່າຊຸດນີ້ຫຼາມແຮງ. ສິ່ງທີ່ອາລິຕ້າກັງວົນກໍຄືຢ້ານຢຽບຜ້າໂຕເອງຫັ້ນນະ ແລະຢ້ານລົ້ມ ກໍເລີຍແບບຢ້ານສະດຸດ ຢ້ານຢຽບຜ້າ ຢ້ານລົ້ມຫັ້ນແຫຼະ ແລ້ວກໍຢ້ານຍ່າງບໍ່ງາມ. ນີ້ຊິຍ່າງໃຫ້ເບິ່ງເດີ ປະມານນີ້ ຕ້ອງໄດ້ຍ່າງເຕະ ໄດ້ຍ່າງເຕະຊຸດເອົາເນາະ ປະມານນີ້. ຊຸດນີ້ມາແຕ່ໄທເດີທຸກຄົນ ຢ່າຄືນາງນົບພະມານບໍ? ໂອເຄທຸກຄົນ ດຽວອາລິຕ້າຊິພັກເບຣກ ເພາະວ່າຊິຮອດຄິວແລ້ວເນາະ ໃຫ້ສາວໆເພິ່ນຕັ້ງສະຕິໃນການເດີນແບບ ຫຼືວ່າມີສະຕິເນາະ ເອີຍ ຕັ້ງສະມາທິ ມີສະຕິວ່າຊັ້ນ. ໂອ້ຍ ໝູ່ເຮົາງາມແຮງທຸກຄົນ. ສວຍໆໆ ດຽວອາລິຕ້າຊິໄປບັນທຶກໃຫ້ເບິ່ງໃນໄລຟ໌ສົດ. ສວຍມາກ. ຊຸດທີ 13 ເປັນຊຸດດອກໄມ້ດູໄບປະດັບພອຍສີຟ້າ ທີ່ອອກແບບມາພິເສດສຳລັບຄໍເລັກຊັນໃໝ່ 2026. ສ້ອຍ 10 ບາດ, ກ້ອງແຂນຂ້າງລະ 5 ບາດ, ຕ່າງ 1.5 ບາດ, ແຫວນວົງລະ 1 ບາດ ແລະ ສາຍແອວນ້ຳໜັກ 21 ບາດ, ລວມນ້ຳໜັກທັງໝົດຂອງເຊັດນີ້ 44.5 ບາດ. ເດີນແບບໂດຍ ນ້ອງອາລິຕ້າ ພອນວະນິດາ ເມືອງຫານ, ຮອງຊະນະເລີດນາງສາວຮ້ານຄຳພໍໃຈ ປະຈຳປີ 2026. ຕອນນີ້ກຳລັງຈັບລາງວັນເນາະ, ລາງວັນຜູ້ທີ່ໄດ້ລາງວັນຍ່ອຍ. ໃຄເອີຍ ໃຄເອີຍ. ມູນຄ່າ 4.1 ລ້ານກີບ ທ່ານທີໜຶ່ງ. ຂໍສະແດງຄວາມຍິນດີກັບທ່ານ ບຸນທະວີ ຈາກບ້ານພິມເໜືອ ເມືອງອຸທຸມພອນ. ຂໍສະແດງຄວາມຍິນດີດ້ວຍ. ຕອນນີ້ກຳລັງຈັບສະຫຼາກເນາະ. ແລະ ທ່ານທີສອງຢູ່ໃນມືຂອງຂ້າພະເຈົ້າແລ້ວ. ໃຜເນາະ? ຂໍສະແດງຄວາມຍິນດີກັບທ່ານ ພິມພາພອນ ຈາກບ້ານນາໂພ ສາຂາເຊໂດນ. ບໍ່ແມ່ນເດີ. ເຮໂລ ເຮໂລ. ແລະ ທ່ານທີສາມ ເປັນຊື່ຂອງທ່ານທີ່ຢູ່ໃນງານນີ້ແມ່ນບໍ່? ທ່ານ ມະລິ ຈາກບ້ານໜອງກະແດງ ເມືອງວິລະບູລີ ສາຂາເຊໂດນ. ໜຶ່ງ ສອງ ສາມ. ແລະ ທ່ານຕໍ່ໄປ ທ່ານທີສີ່. ຂໍສະແດງຄວາມຍິນດີກັບ ຫຼັງຈາກທີ່ເຕັ້ນແລ້ວເນາະທຸກຄົນ, ຕອນນີ້ແມ່ນາງກຳລັງຈັບສະຫຼາກຜູ້ທີ່ໂຊກດີລາງວັນຍ່ອຍ, ສ່ວນເດິກໆລາງວັນໃຫຍ່ຈະຈັບເນາະ. ສາມາດທີ່ຈະມາລຸມປະຊາທັນສາວພີອາເຮົາໄດ້ເນາະ, ຢືນຖ້າແລ້ວ. ນີ້ມາເບິ່ງພໍ່ແອເນາະ, ເພິ່ນໄປເຈີໝູ່ເນາະ. ສຳບາຍດີ. ມື້ນີ້ດີໃຈເນາະ ທີ່ໄດ້ມາງານ. ງານຮ້ານຄຳພໍໃຈ ເປີດຄົບຮອບຈັກປີເກາະ? 9 ປີເນາະ. ໂອເຄ 9 ປີ. ແລ້ວກໍຜູ້ນີ້ເດ້ ຊິໄດ້ລາງວັນມື້ນີ້ເດ້. ເພິ່ນວ່າ ຄັນໄດ້ລາງວັນຊິໃຫ້ຂ້ອຍໄປຖ່າຍຮູບໃຫ້. ແຕ່ວ່າຜູ້ທີ່ຈະໄດ້ລາງວັນກໍຄືຜູ້ທີ່ເຄີຍຊື້ຄຳເນາະ ແລ້ວກໍມີສະຫຼາກເດ້. ສະຫຼາກໂຕນັ້ນເອົາມາຫວ່ານຢູ່ໃນຫັ້ນໃດ໋. ຈັ່ງວ່າມັນຕົກລົງພື້ນແລ້ວບໍ່ຈັກ. ບໍ່ ຕົກເຮົາກໍຮຸບຂຶ້ນຄືເກົ່າ. ໂອເຄ ໂອ້ຍ ຢ້ານແຫຼະ ຢ້ານແມ່ນອັນລາງວັນສຸດທ້າຍແລ້ວຂອງເຮົານະ. ໂອເຄ ຮະ ອັນນີ້ກໍຄືນ້ອງເຂີຍຂອງແມ່ຊຽນເນາະ. ແມ່ຊຽນຢູ່ພຸ້ນ ພຸ້ນ ຍັງກົ້ມໜ້າຢູ່ພຸ້ນ. ຮູ້ຕິແມ່ຊຽນນະ? ແມ່ຂອງແພນເຄັກເດ້. ແພນເຄັກບໍ່ມານຳມື້ນີ້ເນາະ. ບໍ່ມາຈັກຄົນບໍ່ລູກເພິ່ນ. ກະບໍ່ເປັນຫຍັງ ກະຈັກຊິເວົ້າຫຍັງຫຼາຍ ມັນດັງແຮງອີ່ຫຼີນະ. ຮະ? ແນມ ງາມ. ກະດີໃຈມີລູກງາມເນາະ. ໂອເຄ ຄົນດີໃຈ ແລະ ພູມໃຈ. ພູມໃຈ. ຄັນຂາຍໄຟໄດ້ແລ້ວຊິຊື້ຄຳໃຫ້ດອກ ຊື້ເຊັດໜຶ່ງເລີຍ ສອງເຊັດເລີຍ. ສອງເຊັດ ເຊັດເທົ່າໃດ? ເຊັດໜຶ່ງ 2 ລ້ານ. 4 ລ້ານບາດ 4 ລ້ານ. ສອງເຊັດກໍ 4 ລ້ານ. ໂອເຄ ໄດ້ 4 ລ້ານບາດພຸ້ນແຫຼະເນາະ ສະບາຍ. ໂອເຄ ເນາະ. ດຽວເຮົາຈະອອກໄປຖ່າຍຮູບແລ້ວທຸກຄົນ ແຕ່ວ່າເຮົາຊິໄປເບິ່ງນາງງາມຂອງເຮົາກ່ອນ. ໂອ້ ທຸກຄົນ ນາງງາມເຮົາຫິວເຂົ້າເອີຍ. ໂອ້ ເຮລໂລ ເຮລໂລ ບໍ່ເອີ້ນແດ່ເນາະ. ອີ່ມແລ້ວບໍ່ເນາະ ສາວໆ? ພຸ້ນ ສາວໆ ຂ້ອຍຫິວເຂົ້າແຮງ. ຊຸດແຕ່ລະຄົນເນາະ ຄອນເຊັບສີແດງ ແດງ ດຳ ຂາວ. ທຸກຄົນພາກັນກິນເຂົ້າເນາະ. ເບິ່ງ ຢາກເຫັນວ່ານາງງາມເຂົາກິນແນວໃດ ຄຳນ້ອຍຫຼືຄຳໃຫຍ່ເນາະ? ຄຳນ້ອຍໆ ເຮີ້ຍ. ເພາະ ໃນໃສ ໃນໃສ ກິນສ່ຳນີ້ແຫຼະ ກິນສ່ຳໃດ? ເອີຍ ເລີດ ສຸດຊອບ ສຸດຊອບ ອ້າຍ ເລີດ ເລີດ ເອົາ ຍັງບໍ່ໄດ້ ອ້າຍ ຍັດເວີຍ ເລີດ ເລີດ ເລີດ. ມື້ນີ້ເຮົາແບບກິນອາຫານ. ຮັລໂຫຼ ສະບາຍດີທຸກຄົນ. ເບິ່ງເດີ ນາງສາວແຕ່ລະຄົນຄືແບບວ່າ ຕອນນີ້ອະກິນອະເລັດອະລ່ອຍມາກເລີຍອະ. ຄຸນປາຄະ ຮູ້ສຶກຈັ່ງໃດ? ຮູ້ສຶກແຊບຄັກ ກິນໄປກິນມາແລ້ວມັນອີ່ມ. ມາກິນເຂົ້ານຳກັນເດີອ້າຍ. ມາອ້າຍມາ ມາກິນເຂົ້ານຳກັນ. ເຮີ້ຍ ບໍ່ແມ່ນເອີ້ນຕາກ້ອງບໍ່? ເປີດຊ່ອງ. ມາເດີ ມາກິນອາຫານ ແຊບກວ່າອາຫານກະເອື້ອຍນີ້ແຫຼະ. ຕໍ່ຈາກເອື້ອຍຕຸກ ຕໍ່ຈາກເອື້ອຍຕຸກ ໜັກໃຈເດ້. ມາເດີ ມາກິນເຂົ້ານຳກັນເດີ. ເວົ້າຫຍັງ? ມ່ວນ. ຮະ? ເຮົາຊິຢູ່ຈັກໂມງເຮີ້ຍ? ປະມານ 11 ໂມງນີ້ແຫຼະມັ້ງ. ເອີ ວ່າບໍ່ເມືອ ແຕ່ວ່າບໍ່ໄດ້ກິນ. ໂອ້ຍ ນ້ອງກິນເບຍບໍ່ໄດ້ ແຕ່ພາອ້າຍໄປກິນນ້ອງໄດ້ຢູ່ເດີ. ໂອ້ຍ ມາເດີ ກິນເຂົ້ານຳກັນເດີອ້າຍ. ເຂີນແລ້ວເວີຍ ເຂີນແລ້ວເວີຍ ເຂີນແລ້ວເວີຍ. ບໍ່ຮູ້ຊິເວົ້າຫຍັງ ຮູ້ແຕ່ວ່າໂສດ. ຮະ? ເອົ້າ ອະຫຍັງ? ອີ່ຫຼ້າ ອີ່ຫຼ້າເອີຍ ຄືຕ່າງໝູ່ແທ້ ງາມຜູ້ດຽວ. ກໍໃຫ້ສົມກັບຖານະນາງງາມອະເນາະ. ເຂົາປົດແລ້ວຈ້າ ເຂົາປົດເບິດແລ້ວຈ້າ ນາງງົງນາງງາມນັ້ນ ເຫຼືອແຕ່ຜູ້ດຽວນີ້ແຫຼະ. ນ້ອງຍັງຊິໄດ້ໄປເຊີນທ່ານເຈົ້າເມືອງຂຶ້ນໄປຈົກສະຫຼາກລາງວັນທີ 1 ນຳແມ່ນາງກ່ອນ. ໂດຍ ອີ່ຫຼ້າ ໂດຍ ໂດຍ. ກິນເຂົ້າອີ່ມແລ້ວບໍ່? ເອົ້າ ຄືບໍ່ກິນ? ອົດເອົາເດີ ເປັນນາງງາມອົດເອົາເດີ. ໂດຍ. ນັ້ນແຫຼະທຸກຄົນ ສາວໆ ເພິ່ນກຳລັງຊິກິນເຂົ້າ. ດຽວຖ້າໄປເບິ່ງຕອນທີ່ສາວໆ ປາຕີ້ ເລີດໆ. ໂອເຄເນາະ ບັນຍາກາດຢູ່ງານ ຄົນກໍຫຼາຍໆ. ດຽວເຮົາຈະອອກໄປຖ່າຍຮູບກ່ອນເນາະ. ເອີ.